ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ມື້ນີ້ມາຄ່ຳ ມື້ນີ້ພີ່ນ້ອງ ມື້ນີ້ທິບເຂົ້າໄປໃນເມືອງມາ ໄປມາໝົດມື້ເລີຍ ມາໝົດມື້ ແລ້ວກໍມາເຮືອນກໍມາເຮັດວຽກຕໍ່. ຕອນນີ້ເຮົາກໍອາບນ້ຳ ເຮົາກໍໄດ້ມານັ່ງພັກນັ້ນແຫຼະພີ່ນ້ອງ. ມື້ນີ້ໝົດມື້ເລີຍ. ມື້ນີ້ຈະມາອັບເດດພີ່ນ້ອງ. ມື້ນີ້ເອົາຄຳແປງເຂົ້າໄປເຊັກລົດ ເພາະວ່າທິບຫັ້ນມີແຜນຈະເດີນທາງເຂົ້າໄທເນາະ ກໍເລີຍເອົາລົດໄປເຊັກຕາມລະບົບລະບຽບຫັ້ນແຫຼະພີ່ນ້ອງ. ເວລາທີ່ຈະເດີນທາງກໍຕ້ອງເອົາລົດໄປເຊັກໃຫ້ຮຽບຮ້ອຍວ່າ ມີບ່ອນໃດທີ່ຕ້ອງສ້ອມບໍ່ ປອດໄພຫຼືຍັງໃນການເດີນທາງເນາະ. ກະໄປເຊັກມາຮຽບຮ້ອຍພີ່ນ້ອງ. ມື້ນີ້ໄປເຊັກລົດ ໄປປ່ຽນນ້ຳມັນເຄື່ອງ ແລ້ວກໍໄປລ້າງລົດ ກັບມາເຮືອນກໍມາກອກຂໍ້ມູນອອນລາຍ ກິນເຂົ້າ ແລ້ວກໍໄປເອົາເສື້ອທີ່ໄປຕັດ ຍັງບໍ່ທັນໄດ້ສິ້ນນະ. ມື້ນີ້ກໍເລີຍຈະມາອັບເດດເລື່ອງນ້ອງຄຳແປງວ່າເອົາໄປເຊັກມາແລ້ວເປັນຈັ່ງໃດພີ່ນ້ອງ. ແລ້ວພີ່ນ້ອງກໍຊິອຶ້ງກັບຄ່າເຊັກລົດມື້ນີ້. ມື້ນີ້ຫັ້ນທິບຕື່ນປະມານ 5 ໂມງປາຍ 5 ໂມງປາຍ ແລ້ວທິບກະໄປອາບນ້ຳ ອາບນ້ຳແລ້ວກະເດີນທາງເຂົ້າໃນເມືອງ. ມື້ນີ້ເດີນທາງເຂົ້າໃນເມືອງຄົນດຽວພີ່ນ້ອງ ເພາະວ່າທິບນັ້ນບໍ່ແນ່ໃຈວ່າລົດຫັ້ນເຊັກແລ້ວຊິໄດ້ແປງຫຍັງແດ່. ຖ້າໄດ້ແປງຫັ້ນຈະແປງແລ້ວໃນມື້ດຽວມື້ນີ້ບໍ່ ຫຼືວ່າຕ້ອງໄດ້ແປງໄປຈົນຮອດມື້ອື່ນເນາະ. ທິບກໍເລີຍວ່າເດີນທາງເຂົ້າໄປຄົນດຽວມື້ນີ້ຫັ້ນນະ ກໍເລີຍບໍ່ໄດ້ເອົາແມ່ນ້ອງນິວໄປນຳເນາະ. ທິບຢ້ານມັນໄດ້ນອນໄດ້ຫຍັງຫັ້ນເດ້ພີ່ນ້ອງ ກໍເລີຍວ່າປະແມ່ນ້ອງນິວໄວ້ຢູ່ເຮືອນ ເພື່ອວ່າເພິ່ນຊິເຮັດຮົ້ວໃຫ້. ເພາະທິບຫັ້ນເຮັດຮົ້ວມື້ວານບໍ່ທັນໄດ້ແລ້ວ ກໍເລີຍແບບວ່າ ມື້ນີ້ກະຕ້ອງເອົາລົດໄປເຊັກ ເພາະວ່າຊິໄດ້ເດີນທາງແລ້ວນະພີ່ນ້ອງ. ກໍເລີຍແບບວ່າ ໃຫ້ແມ່ນ້ອງນິວເຮັດວຽກຢູ່ເຮືອນຖ້າ ແຕ່ກໍບໍ່ໄດ້ບອກລາວດອກ. ມື້ວານນີ້ເພິ່ນຕັດລາກຮົ້ວມາ ຄິດວ່າມື້ນີ້ເພິ່ນກໍຄືຊິເຮັດວຽກຖ້າຢູ່ເຮືອນນະ. ທີນີ້ທິບກະເຂົ້າໄປເຊັກລົດ ເພາະວ່າທິບຫັ້ນເຄີຍໄປຫາຊ່າງເທື່ອໜຶ່ງແລ້ວເດ້ພີ່ນ້ອງ ຢູ່ໃນເມືອງຫັ້ນນະ ວ່າທິບຊິໄດ້ເດີນທາງເຂົ້າໄທ ແລ້ວຊິເອົາລົດມາເຊັກ. ແລ້ວເພິ່ນກໍເລີ່ມຖາມທິບວ່າເດີນທາງມື້ໃດ ທິບກໍວ່າເດີນທາງປະມານທ້າຍເດືອນເນາະ ຕອນນັ້ນທິບໄປປະມານຕົ້ນເດືອນ. ເພິ່ນວ່າ ໂອ້ຍ ຊິມາເຊັກອີ່ຫຍັງຕອນນີ້ ກໍບັດຊິໄປຈັ່ງມາເຊັກເນາະ. ທີນີ້ທິບກໍເລີຍເອົາເບີເພິ່ນໄວ້ ແລ້ວກໍບັດຊິມາເຊັກແລ້ວຊິໄດ້ໂທຖາມເພິ່ນ. ແຕ່ເພິ່ນວ່າ ນັ້ນແຫຼະ ແລ້ວທີນີ້ທິບຫັ້ນບໍ່ໄດ້ໂທຫາເພິ່ນເນາະ ແຕ່ວ່າຕັ້ງໃຈໄປແຕ່ເຊົ້າຫັ້ນນະພີ່ນ້ອງ ຕັ້ງໃຈໄປແຕ່ເຊົ້າ ຕັ້ງແຕ່ຕອນທີ່ວ່າເພິ່ນບໍ່ທັນໄດ້ແບບມີລົດມາເຮັດ ມີຄິວລົດອີ່ຫຍັງຫັ້ນນະ ຄິດວ່າໄປແຕ່ເຊົ້າເອົາຈຶ່ງໄດ້ຄິວທີໜຶ່ງຈັ່ງຊີ້ເນາະ. ທິບກໍມີຄວາມຈຳເປັນທີ່ຈະຕ້ອງໄດ້ເດີນທາງແລ້ວຫັ້ນນະ ກໍເລີຍແບບວ່າມີເວລາໄປມື້ນີ້ ເພິ່ນກໍເລີຍແບບວ່າ ເຊັກລົດໃຫ້ທິບກ່ອນ. ກະເຊັກໝົດ ອັນຊ່ວງລ່າງອີ່ຫຍັງຕ່າງໆຫັ້ນນະພີ່ນ້ອງ ກະລູກໝາກອີ່ຫຍັງກະເຊັກ ຄືສີ່ລໍ້ນະ ເພິ່ນເຊັກຈົນໝົດ ຊ່ວງຫຼອກຊ່ວງລ່າງແຖວລຸ່ມຫັ້ນນະ. ຮູ້ບໍ່ພີ່ນ້ອງ ມີຫຍັງເສຍຫາຍແດ່? ແຕ່ເຊັກລົດມານີ້ ມີຄັ້ງນີ້ຄັ້ງດຽວ ບໍ່ມີບັນຫາຫຍັງ ບໍ່ມີເລີຍ ບໍ່ໄດ້ແປງຫຍັງເລີຍພີ່ນ້ອງ. ມີແຕ່ວ່າເພິ່ນຫັ້ນແບບວ່າ ມັນມີນັອດໂຕໜຶ່ງທີ່ເປັນນັອດໂຕຢູທີ່ມັນຈັບກັບແໜບຂ້າງຂວາຕີນຫຼັງຫັ້ນນະ ມັນອອກເນາະ ມັນຄ້ອນຫັ້ນນະ. ເພິ່ນກະແບບໃສ່ປ່ຽນໃຫ້ໃໝ່ ເພາະວ່າໂຕນັ້ນນັອດຈັບແລ້ວມັນຈ່ອຍເລີຍພີ່ນ້ອງ ມັນຢ້ານມັນຫັກ ຢ້ານມັນຂາດນະ ເພິ່ນກໍເລີຍປ່ຽນໂຕໃໝ່ໃຫ້ ແລ້ວກະພວກນັອດອື່ນໆທາງລຸ່ມຫາລວມໝົດເລີຍ ໄຄແຕ່ວ່າມັນບໍ່ຫຼຸດອອກ. ແລ້ວກະຫັນອີ່ຫຍັງອອກ ຫັນນັອດເຂົ້າໃຫ້ເບິດຫັ້ນນະພີ່ນ້ອງ ຫັນນັອດຈັບຄືນໃໝ່ໃຫ້ມັນແໜ້ນຫັ້ນນະ. ແລ້ວກະເບກເນາະ ເບກຂອງທິບນະ ເວລາທິບຈອດລົດເບກມືຫັ້ນ ດຶງຂຶ້ນມາບັກສູງໆພຸ້ນໄດ໋ພີ່ນ້ອງ ປະມານ ສົມມຸດວ່າ ອັນນີ້ພຽງນີ້ເນາະ ມັນກໍຊິດຶງຂຶ້ນມາປະມານເກືອບວ່າຊິຮອດ 90 ອົງສາພຸ້ນແຫຼະ ປະມານ 80 ໄດ້ຊະ ທີ່ດຶງຂຶ້ນມານະ. ລາວລະວ່າ ໂອ້ຍ ຕັ້ງເບກມືອີ່ຫຍັງດຶງຂຶ້ນມາຈົນສຸດແຂນ ລາວກໍເລີຍຕັ້ງໃຫ້ໃໝ່ ກໍດຶງຂຶ້ນມານິດຮອດນີ້ ແລ້ວກໍຖືວ່າໄດ້ເນາະ ສຳລັບເບກມືຫັ້ນນະພີ່ນ້ອງ. ແລ້ວກະຕໍ່ມາເພິ່ນກະເອົາຄັນໄດລົດທິບອອກແລ້ວ ຄັນໄດລົດທິບຫັ້ນມັນຕ່ຳເນາະພີ່ນ້ອງ ຕອນນັ້ນທີ່ວ່າໄປສວນບ່າວເຂົ້າປຸ້ນຫັ້ນນະ ຕອນນັ້ນຂີ່ລົດຫັ້ນນະ ຂີ່ລົດບໍ່ຖືກທາງເນາະ ແບບວ່າປົກກະຕິຫັ້ນ ເວລາຄົນໄປສວນບ່າວເຂົ້າປຸ້ນຈະເຂົ້າທາງໜ້າເນາະ ແຕ່ເຮົານະມາທາງດ້ານຫຼັງ ທາງດ້ານຫຼັງລະມັນເປັນທາງນ້ອຍຫັ້ນນະ ແລ້ວກະແບບມັນເປັນຄັນນາເນາະ ແລ້ວກະແບບເຂົາເຈົ້າແບບວ່າ ເທຄັນໃຫຍ່ເຕີບເນາະ ລົດໄປໄດ້ຫັ້ນນະ ແລ້ວມັນມີຫຍ້າຂຶ້ນ ແຕ່ວ່າໃນຫັ້ນມັນມີຕໍຢູຄາເດ້ ຕອນນັ້ນຂີ່ລົດໄປໂຄມຫັ້ນນະພີ່ນ້ອງ ແລ້ວທີນີ້ບັນໄດຂຶ້ນມັນກໍເລີຍແບບວ່າ ມັນຫັກເນາະ ເຫຼັກກາງມັນຫາຫັກ ມັນມີສາມທ່ອນເນາະພີ່ນ້ອງ ທີ່ວ່າຄ້ຳຄັນໄດຂຶ້ນລົດໄວ້ຫັ້ນນະ ແລ້ວທ່ອນກາງນະມັນຫັກ ແລ້ວເຮັດ ຫັກກໍແບບບໍ່ໄດ້ຫັກອອກນະ ຫັກແລ້ວມັນແບບວ່າ ມັນກໍຢູ່ໃນຫັ້ນນະ ນັອດມັນຂາດຫຍັງນະພີ່ນ້ອງ ແລ້ວເວລາຂີ່ລົດແລ້ວມັນກະດັງອີ່ຫຍັງຫັ້ນນະ ແລະອີກຢ່າງກໍຄື ມັນຕ່ຳເນາະ ລົດທິບຫັ້ນນະ ຕອນທີ່ທິບໄປເຂົ້າໂຕໂຍຕ້າຢູ່ອຸບົນ ເພິ່ນແນະນຳໃຫ້ທິບເອົາອອກຢູ່ ຕອນນັ້ນກໍເລີຍບອກວ່າໃຫ້ເພິ່ນເອົາອອກເລີຍຊະ ເພິ່ນວ່າຝັ່ງໄທເຂົາບໍ່ຄ່ອຍໄດ້ໃສ່ ຖ້າເປັນລົດຕ່ຳຫັ້ນນະ ແລ້ວທິບກໍສັງເກດເບິ່ງຢູ່ໄທ ແມ່ນອີ່ຫຼີ ບໍ່ຄ່ອຍໄດ້ມີ ຄັນລົດຕ່ຳແລ້ວເພິ່ນຈະບໍ່ໄດ້ໃສ່ອັນມາໄດຢຽບຂຶ້ນ ແລ້ວເວລາອອກມັນກໍຊິຄືສູງຫັ້ນນະ ເພິ່ນວ່າ ຕອນນັ້ນເພິ່ນແນະນຳໃຫ້ທິບເອົາອອກ ທິບກໍວ່າຊິເອົາອອກແຕ່ອຸບົນ ແຕ່ເພິ່ນວ່າ ຄັນເອົາອອກແຕ່ພີ້ຕ້ອງໄດ້ເອົາ ທິບຊິເອົາມານຳນີ້ ແລ້ວມັນກໍຊິແບບເກັບຍາກ ກໍເລີຍວ່າ ດຽວເຈົ້າຮອດເຮືອນແລ້ວກໍຈຶ່ງໄປຫັນອອກເຮືອນ ມັນກໍຫັນອອກງ່າຍໆໜຶ່ງ ແຕ່ກໍບໍ່ໄດ້ຫັນອອກເລີຍຕັ້ງແຕ່ພຸ້ນນະພີ່ນ້ອງ ພໍດີໄປເຊັກລົດມື້ນີ້ ເລີຍແບບວ່າໃຫ້ເພິ່ນແປງໃຫ້ມັນດັງມັນຫຍັງຫັ້ນນະ ແລ້ວເພິ່ນກໍວ່າ ເອົາອອກດີກວ່າ ເອົາອອກງ່າຍກວ່າເອົາໃສ່ ກໍແມ່ນຢູ່ ທິບກໍຈົນລືມວ່າຕອນນັ້ນຊ່າງຢູ່ທີ່ອຸບົນເພິ່ນແນະນຳໃຫ້ທິບເອົາອອກ ທິບກໍເລີຍວ່າເອົາອອກ ຕອນນີ້ນ້ອງຄຳແປງໄດ້ເອົາບັນໄດອອກລົດແລ້ວພີ່ນ້ອງ ບໍ່ມີບັນໄດຂຶ້ນລົດແລ້ວຕອນນີ້ ແລ້ວກະຕໍ່ມາເນາະ ຕໍ່ມາຫັ້ນມີ FC ຊື້ເບກຫຼັງຕົງກາງຫັ້ນນະພີ່ນ້ອງ ໃຫ້ທິບ ຕອນນັ້ນອັນຊື້ມາແລ້ວທິບມາໃສ່ເອງຢູ່ເຮືອນເນາະ ນ້ອງຊາຍໃສ່ ແຕ່ມັນບໍ່ຮຸ່ງ ມັນບໍ່ຮຸ່ງ ຄິດວ່າເຂົ້າກຸງເທບແລ້ວຊິເຂົ້າໄປອັນນັ້ນ ໄປເຊັກເບິ່ງໃໝ່ ໃຫ້ຮ້ານເບິ່ງໃຫ້ນະພີ່ນ້ອງ ວ່າຕໍ່ຖືກຕໍ່ຜິດຈັ່ງໃດ ແຕ່ພໍດີໄປມື້ນີ້ກໍເລີຍບອກອັນຊ່າງເລີຍວ່າ ເບິ່ງໃຫ້ແດ່ໂຕນີ້ ໄຟມັນບໍ່ຮຸ່ງ ເພິ່ນກໍແຮງຍາກວຽກພີ່ນ້ອງ ເພິ່ນກໍຊິໄປເຮັດລົດຄັນອື່ນ ເພາະວ່າລົດຄັນອື່ນກໍຈີ້ມາຈີ້ມາເນາະ ແບບວ່າເຂົາເຈົ້າຢາກໄດ້ລົດໄວນະ ທີນີ້ທິບກໍບອກໃຫ້ເພິ່ນແປງໃຫ້ຍັງອັນດຽວ ແລ້ວເພິ່ນກໍເບິ່ງໃຫ້ ສຸດທ້າຍແລ້ວອັນ ກໍໄດ້ແລ້ວຕອນນີ້ຫັ້ນນະພີ່ນ້ອງ ເພາະວ່າອັນນ້ອງຊາຍຕໍ່ຫັ້ນ ແລ້ວມັນມີສາຍແບບ ສາຍທີ່ແບບເຂົາຫຸ້ມໄວ້ຫັ້ນເນາະ ອັນເຮົາກໍຊິເຫັນແຕ່ສົ້ນຄັນນີ້ແມ່ນບໍ່ ນ້ອງຊາຍກໍໄປຕໍ່ໃສ່ ອັນມື້ຊ່າງເບິ່ງມື້ນີ້ແລ້ວມັນເປັນສາຍຂອງລຳໂພງຫັ້ນນະ ສາຍເຄື່ອງສຽງ ມັນບໍ່ແມ່ນສາຍອັນນັ້ນ ແບບບໍ່ຮູ້ວ່າມັນມາແຕ່ຕອນໃດເນາະ ສາຍໄຟຕົວນັ້ນຫັ້ນນະ ກໍເລີຍເພິ່ນກໍແປງຮື້ໃຫ້ໃໝ່ ໃສ່ສາຍໄຟລົດປົກກະຕິ ຕອນນີ້ກໍໄດ້ແລ້ວ ນີ້ແປງລຽບຮ້ອຍແລ້ວ ແລ້ວກະຕໍ່ມາແມ່ນຫຍັງ ຕໍ່ມາ ABS ຫັ້ນ ທີ່ວ່າຢາກໃຫ້ເພິ່ນເບິ່ງໃຫ້ ແຕ່ວ່າມື້ນີ້ເພິ່ນບໍ່ມີເວລາເນາະ ເພິ່ນວ່າກໍຕ້ອງແບບຮື້ສາຍໄຟອີ່ຫຍັງເບິ່ງຫັ້ນນະ ແຕ່ວ່າບໍ່ມີເວລາ ລາວວ່າມາຍາມໃດກໍມາແບບວ່າບໍ່ໃຫ້ເວລາຊ່າງເລີຍ ມາແບບຟ້າວໆ ຈົນຊິໄປແລ້ວກໍຈັ່ງມາ ແລ້ວເພິ່ນກໍວ່າ ເອົ້າ ຄືວ່າຊ່າງບອກວ່າ ອັນໃກ້ຊິໄປແລ້ວຈັ່ງມາ ມາກໍມາກ່ອນທິດໜຶ່ງ ເພິ່ນວ່າ ມາກ່ອນທິດໜຶ່ງ ແຕ່ວ່າທີ່ມັນໃກ້ຊິໄປແລ້ວຈັ່ງໄປນະພີ່ນ້ອງ ກໍຖືວ່າຕອນນີ້ລົດທິບນະເຊັກເປັນທີ່ຮຽບຮ້ອຍແລ້ວພີ່ນ້ອງ ຊ່າງກໍໃຈດີເບິ່ງໃຫ້ລະອຽດເບິດເລີຍ ແຕ່ບໍ່ໄດ້ແປງຫຍັງ ເພາະວ່າຍັງທຸກຢ່າງຍັງໂອເຄຢູ່ ຍັງບໍ່ໄດ້ເປັນຫຍັງ ນັອດລວມນັອດຫຍັງເພິ່ນກໍຫັນເຂົ້າລຽບຮ້ອຍໝົດແລ້ວພີ່ນ້ອງ ແລ້ວກະທັງໝົດທັງມວນທີ່ໄປເຊັກມາພີ່ນ້ອງ ທັງທີ່ແບບເພິ່ນເອົາອາໄຫຼ່ເພິ່ນມາໃສ່ແດ່ ແລ້ວກະຂາມືຂາຫຍັງຫັ້ນນະ ກະຈ່າຍໄປ 500 ບາດ ມື້ນີ້ເຊັກລົດພີ່ນ້ອງ 500 ບາດ ແລ້ວກະເພິ່ນເອົານັອດເອົາຫຍັງໃສ່ ຕົວໃດມັນບໍ່ມີນັອດແລ້ວລາວກະເກັບໃສ່ໃຫ້ ແລ້ວກະຫຼັງຈາກນັ້ນເນາະ ທິບກະເອົາລົດໄປປ່ຽນນ້ຳມັນເຄື່ອງ ຄືໃນຮ້ານບ່ອນທີ່ໄປນີ້ລະແມ່ນເພິ່ນບໍ່ໄດ້ປ່ຽນນ້ຳມັນເຄື່ອງຫັ້ນນະ ເພິ່ນບໍ່ໄດ້ມີນ້ຳມັນເຄື່ອງຂາຍ ແຕ່ວ່າປ່ຽນໃຫ້ໄດ້ຢູ່ ແຕ່ວ່າລູກຄ້າຕ້ອງຊື້ມາ ແຕ່ວ່າທິບຫັ້ນບໍ່ໄດ້ຊື້ໄປ ອັນນີ້ແມ່ນຮ້ານທີ່ທິບເຄີຍໄປໃນເທື່ອກ່ອນເດ້ພີ່ນ້ອງ. ຫຼັງຈາກນັ້ນທິບກະໄປປ່ຽນນ້ຳມັນເຄື່ອງ ບາດນີ້ນ້ຳມັນເຄື່ອງ ທິບໄປປ່ຽນນຳຮ້ານໜຶ່ງ ຮ້ານນີ້ແມ່ນທິບເຄີຍໄປສູບຕີນລົດ ຫຼືວ່າເຕີມຢາງລົດນະພີ່ນ້ອງ ເທື່ອນັ້ນ ແລ້ວເພິ່ນກໍບໍ່ເອົາເງິນນຳ ແລ້ວເທື່ອນີ້ທິບກໍເລີຍໄປອຸດໜູນເພິ່ນເນາະ ກໍໄປປ່ຽນນ້ຳມັນເຄື່ອງນຳເພິ່ນ ຕອນນີ້ປ່ຽນລຽບຮ້ອຍແລ້ວພີ່ນ້ອງ ກໍນ້ຳມັນເຄື່ອງກໍ 1850 ບາດ ແລ້ວກໍທິບປ່ຽນກອງແອ ກອງອາກາດ ລວມກັນປະມານ 3050 ບາດນີ້ແຫຼະພີ່ນ້ອງ ແຕ່ວ່າກໍມີຫຼາຍລາຍການຢູ່ເດ້ ຮ້ານນີ້ເພິ່ນກະເຊັກໃຫ້ທິບຢູ່ວ່າ ມັນມີຕົວໃດແດ່ທີ່ແບບວ່າ ທີ່ຄວນຈະແບບ ເຂົາເອີ້ນວ່າອີ່ຫຍັງເກາະ ທີ່ຄວນຈະຕ້ອງໄດ້ປ່ຽນໄດ້ຫຍັງຫັ້ນນະ. ດຽວຫາກ່ອນເດີວ່າໂທລະສັບຢູ່ໃສ. ກະມີຫຼາຍລາຍການຢູ່ ແຕ່ວ່າທິບຫັ້ນບໍ່ທັນໄດ້ເຮັດພີ່ນ້ອງ ເພາະວ່າກະມັນໃຊ້ງົບຫຼາຍຢູ່ ແຕ່ວ່າງົບບໍ່ທັນໄດ້ພໍ ຍັງຊິໄດ້ເດີນທາງຢູ່ ກໍເລີຍເອົາແຕ່ໂຕທີ່ມັນຈຳເປັນກ່ອນຫັ້ນນະພີ່ນ້ອງ. ເບິ່ງ ຊິໃຫ້ເບິ່ງວ່າລາຍການທີ່ເຊັກມີຫຍັງແດ່. ຕອນທຳອິດຕົກໃຈພີ່ນ້ອງ ເຫັນຈຳນວນເງິນ ເພິ່ນວ່າ ໂອ້ຍ ບໍ່ທັນໄດ້ປ່ຽນຢູ່ ແຕ່ວ່າເອົາມາໃຫ້ເບິ່ງ ໂຕທີ່ແບບວ່າ ໂຕໃດແບບວ່າ ໂຕໃດທີ່ແບບວ່າຄວນຈະປ່ຽນເນາະ. ໃນນີ້ກໍຈະມີນ້ຳມັນເຄື່ອງພ້ອມກອງ ໜຶ່ງຊຸດ 1850 ບາດ ໂຕນີ້ແມ່ນທີ່ປ່ຽນ. ຕໍ່ມາແມ່ນນ້ຳຢາໝໍ້ນ້ຳ 9 ລິດບໍ່ນີ້ 220 ບາດ ອັນນີ້ບໍ່ແນ່ໃຈວ່າອີ່ຫຍັງ ລາຄາສຸດທ້າຍແມ່ນ 1980 ບາດ. ແຕ່ວ່າໂຕນີ້ຫັ້ນນະ ນ້ຳມັນຫັ້ນມັນຢາກດຳແລ້ວພີ່ນ້ອງ ເພິ່ນແນະນຳໃຫ້ທິບຫາປ່ຽນໝໍ້ ປ່ຽນໝໍ້ ແລ້ວກະຕື່ມນ້ຳມັນໃສ່ຫັ້ນນະ ຕື່ມນ້ຳມັນໃສ່. ແຕ່ທີນີ້ຂອງທິບຫັ້ນ ນ້ຳມັນໝໍ້ນ້ຳຫັ້ນຍັງຢູ່ເຮືອນ ທິບກໍເລີຍບໍ່ທັນໄດ້ປ່ຽນ. ປຶກສາ FC ວ່າປ່ຽນເລີຍບໍ່ ຫຼືວ່າຈັ່ງໃດ ເພິ່ນວ່າ ບໍ່ທັນ ມັນບໍ່ທັນໄດ້ຈຳເປັນ ບໍ່ເພີ່ມປ່ຽນກໍໄດ້. ຖ້າຈະແບບວ່າຢາກເຮັດກໍໃຫ້ເຂົາເຈົ້າລ້າງໝໍ້ ແລ້ວກໍເອົານ້ຳໃສ່ກ່ອນ ແລ້ວກໍຈຶ່ງມາເຕີມຢູ່ເຮືອນ. ແຕ່ທີນີ້ແບບຢ້ານທີ່ບໍ່ຮູ້ຈັກແນວເຮັດ ກໍເລີຍແບບບໍ່ທັນໄດ້ປ່ຽນເນາະ ໂຕນີ້. ໝໍ້ນ້ຳມັນຢາກດຳຫັ້ນນະພີ່ນ້ອງ ແຕ່ວ່ານ້ຳມັນໝໍ້ນ້ຳທີ່ມີຢູ່ເຮືອນ ກໍເລີຍຕັດສ່ວນນີ້ໄປ ບໍ່ທັນໄດ້ເຮັດ. ກໍຊ່ວງຝາຄອບວາວ 1650 ບາດ ໂຕນີ້ທິບກໍບໍ່ທັນໄດ້ເຮັດເນາະ ເພາະວ່າລົດກໍທີ່ຊິບໍ່ໄດ້ເຮັດ ເພາະວ່າທິບຫາກະເຊັກລົດມາເນາະ ແລ້ວກໍຈຶ່ງໄປຮ້ານທີສອງຫັ້ນນະພີ່ນ້ອງ ເພິ່ນກໍໄປເຊັກໃຫ້ທິບອີກ ແຕ່ວ່າໂຕນີ້ຫັ້ນຍັງບໍ່ທັນໄດ້ປ່ຽນ. ແລ້ວກໍຢາງຮອງຫົວສີດ 1680 ບາດ ໂຕນີ້ກໍບໍ່ທັນໄດ້ປ່ຽນ. ຢາງຫຸ້ມຫົວສີດ 1510 ບາດ ແລ້ວກໍກອງແອ 550 ບາດ. ກອງແອແມ່ນທີ່ປ່ຽນເນາະ ເພາະວ່າແອຂອງທິບມັນບໍ່ທັນໄດ້ເຢັນຫັ້ນນະພີ່ນ້ອງ ມັນບໍ່ຄ່ອຍໄດ້ເຢັນ ແລ້ວກໍອີກຢ່າງກໍຊິໄດ້ເດີນທາງໄກແດ່ ກໍເລີຍວ່າໄດ້ປ່ຽນເລີຍ. ກັບກອງອາກາດ ອັນນີ້ບໍ່ມີກອງອາກາດເນາະ. ແລ້ວກະແຮງງານ 1500 ບາດ ແຕ່ວ່າໂຕນີ້ຫັ້ນ ໂຕນີ້ທິບບໍ່ໄດ້ເຮັດເນາະ ເພາະວ່າທີ່ປ່ຽນແຕ່ນ້ຳມັນເຄື່ອງ. ຖ້າທີ່ປ່ຽນທັງໝົດນີ້ຈະໃຊ້ງົບປະມານຢູ່ 10730 ບາດ. ຕອນທຳອິດເພິ່ນເອົາລາຄາມາໃຫ້ເບິ່ງ ທິບຕື່ນ ແຕ່ວ່າຕົກໃຈວ່າເພິ່ນ ລາຍການທີ່ທິບຕ້ອງຈ່າຍວ່າເອົາລົດມາປ່ຽນນ້ຳມັນເຄື່ອງ ແລະ ລາຄານີ້ຫັ້ນນະ ແຕ່ເພິ່ນວ່າບໍ່ແມ່ນ ອັນນີ້ແມ່ນລາຍການເນາະ ຖ້າທີ່ແບບວ່າຢາກປ່ຽນຫັ້ນນະ ທີ່ມັນຊຳລຸດແລ້ວຫັ້ນນະ ແຕ່ວ່າຕອນນີ້ງົບບໍ່ທັນໄດ້ພໍ ກໍເລີຍບໍ່ທັນໄດ້ເຮັດ. ແລະ ອີກຢ່າງກໍຄືແບບມັນຍັງລໍໄດ້ຫັ້ນນະ ເຮົາກໍເອົາແບບທີ່ມັນຂີ່ໄດ້ແບບປອດໄພ ຂີ່ໄດ້ໄປກ່ອນຈັ່ງຊີ້ ກໍເລີຍບໍ່ທັນໄດ້ປ່ຽນນັ້ນເອງ. ຢູ່ຮ້ານທີສອງນີ້ທິບກະຈ່າຍໄປຢູ່ 3050 ບາດ ສະເພາະປ່ຽນກອງແອ ກອງອາກາດ ແລ້ວກະນ້ຳມັນເຄື່ອງ. ນ້ຳມັນເຄື່ອງທິບໃສ່ໂຕໄອ້ເທົ່າໃດ 8000 ຫາ 10000 ນີ້ແຫຼະ. ແລ້ວກະຫຼັງຈາກນັ້ນເນາະ ທິບກະໄປອີກຮ້ານທີສາມ ກໍຄືໄປລ້າງລົດພີ່ນ້ອງ. ລ້າງລົດກະຮ້ານນີ້ທິບກໍບໍ່ເຄີຍມາລ້າງຈັກເທື່ອ ພໍດີຖາມຮ້ານທີສອງຫັ້ນແຫຼະພີ່ນ້ອງ ວ່າເພິ່ນບໍ່ໄດ້ລ້າງລົດບໍ່ຫັ້ນນະ ທິບຢາກລ້າງລົດ ເພິ່ນກໍເລີຍແນະນຳໄປຮ້ານນີ້ ແລ້ວທິບກໍເລີຍລອງໄປຮ້ານນີ້. ປົກກະຕິຮ້ານນີ້ທິບກໍບໍ່ເຄີຍມາຈັກເທື່ອນະ ແຕ່ທິບຢາກລອງຫຼາຍໆບ່ອນ ໄປລ້າງຫຼາຍໆບ່ອນ. ທີ່ທິບເຄີຍລ້າງຫັ້ນຈະລ້າງຢູ່ປ້ຳ ປຕທ ໂຕນັ້ນເຂົາເຈົ້າກໍໂອເຄ ເຮັດດີຢູ່ ລາຄາກໍປະມານ 90 ພັນນີ້ແຫຼະ ປະມານ 130 40 ບາດ. ແຕ່ຮ້ານນີ້ຫາ 120,000 ຫຼືວ່າລາຄາມັນເພີ່ມຂຶ້ນແລ້ວກໍບໍ່ຮູ້ ເພາະວ່າຮ້ານທີ່ທິບເຄີຍໄປລ້າງ ທິບກໍບໍ່ໄດ້ໄປແຕ່ດົນແລ້ວເດ້ ບໍ່ໄດ້ໄປນານແລ້ວ. ໄປເທື່ອນີ້ແລ້ວກໍເລີຍໄປລ້າງລົດນຳ ເພາະວ່າລົດທິບຫັ້ນບໍ່ໄດ້ລ້າງມາເປັນເດືອນແລ້ວພີ່ນ້ອງ. ຊິລ້າງມື້ໃດ ຄືຖ້າມື້ໃດແບບທິບຊິລ້າງລົດຫັ້ນນະ ທິບຢູ່ບ້ານ ແຕ່ວ່ານ້ອງເຮົາບໍ່ຢູ່ບ້ານ ນ້ອງກໍເອົາລົດໄປ ຄັນນ້ອງສາວບໍ່ເອົາໄປກໍນ້ອງຊາຍເອົາໄປຈັ່ງຊີ້ນະພີ່ນ້ອງ. ຄຳແພງນະບໍ່ໄດ້ຢູ່ຈັກມື້ເລີຍ ບໍ່ໄດ້ໄປຫາເຫັດກໍໄດ້ໄປນາ ບໍ່ໄດ້ໄປນາກໍນ້ອງເອົາໄປນັ້ນໄປນີ້. ມື້ວານນີ້ກໍນ້ອງກໍເອົາລົດທິບໄປເຊໂນ ໄປສະຫວັນ ໄປໃນເມືອງບ່ອນທີ່ທິບໄປມາມື້ນີ້ແຫຼະ. ມື້ວານຫັ້ນ ຕອນເຊົ້າຫັ້ນ ນ້ອງສາວຫັ້ນເອົາໄປນາ ແລ້ວກະນ້ອງຊາຍຫັ້ນເອົາລົດເຂົາຫັ້ນໄປປ່ຽນກັບນ້ອງສາວຢູ່ນາ ແລ້ວເອົາລົດທີ່ໄປຫັ້ນນະ ເພາະວ່າລົດເຂົາຫັ້ນ ເຂົາບໍ່ຄ່ອຍໄດ້ຂີ່ໄປໄກພີ່ນ້ອງ ເພາະວ່າມັນເປືອງນ້ຳມັນກວ່າລົດຖີບ. ກະເອົາລອງໄປລ້າງຢູ່ຮ້ານນີ້ພີ່ນ້ອງ ກະລາຄາ 120,000 ກີບ 120,000 ກະປະມານ 186 ບາດ. ທິບໄດ້ເຂົ້າໄປຮ້ານ ແລ້ວກະເລີຍແບບລອງລ້າງເບິ່ງຫັ້ນນະພີ່ນ້ອງ. ແຕ່ລົດໃນຫັ້ນນະ ມີແຕ່ລົດຫຼູໆ ບໍ່ມີລົດແບບຄືທິບເລີຍ ມີແຕ່ລົດໃໝ່ໆ ອຽມໆ ເບັນບໍ ອີ່ຫຍັງແບບແພງໆ ຫັ້ນນະພີ່ນ້ອງ ລົດງາມ ລາຄາແພງໆ ຈັ່ງຊີ້ ທີ່ໄປເຫັນຫັ້ນນະ ມັນລົດ ຮ້ານກະຄ່ອນຂ້າງໂອເຄແດ່ຫັ້ນນະ. ກະລອງໄປລ້າງເບິ່ງ ກະລ້າງມາ ທິບກະໄປສ່ອງເບິ່ງຢູ່ເດ້ພີ່ນ້ອງ ລົດກະອຽມດີຢູ່ ສີມັນໃສດີ ຄືຊິເຂົາເຈົ້າໃສ່ນ້ຳຢາດີບໍ່ ຫຼືວ່າຈັ່ງໃດ ຮູ້ສຶກວ່າລົດມັນສີສົດໃສກວ່າເກົ່າຫຼາຍຫັ້ນນະພີ່ນ້ອງ. ແລະອີກຢ່າງມື້ນີ້ຫັ້ນ ທິບກະເອົານ້ຳຢາເຊັດກະຈົກໄປນຳເດ້ພີ່ນ້ອງ ນ້ຳຢາເຄືອບກະຈົກທີ່ທິບຫັ້ນໄປຊື້ຢູ່ມຸກດາຫານ ທີ່ໄປມື້ກ່ອນເນາະ ທີ່ໄປກັບແມ່ນ້ອງນິວມື້ກ່ອນເດ້ພີ່ນ້ອງ ທີ່ພາຫຼານໄປຂີ່ລົດຊິງຫັ້ນເດ້ ທິບກະໄປຊື້ນ້ຳຢາເຄືອບກະຈົກມາ ເພາະວ່າລົດທິບຫັ້ນຕອນຝົນຕົກແລ້ວບໍ່ເຫັນຮຸ່ງເລີຍພີ່ນ້ອງ ແບບມັນຊິ ເຂົາເອີ້ນວ່າມັນຊິເປັນຈັ່ງໃດເກາະ ມັນຊິແບບວ່າມັນມົວໄປໝົດຫັ້ນນະພີ່ນ້ອງ ນ້ຳຝົນນະມັນຊິເກາະຕາມກະຈົກຫັ້ນເນາະ ເກາະຕາມແວ່ນລົດນະ. ທິບກະເລີຍແບບເຫັນເຂົາໂຄສະນາພໍດີ ແບບບໍ່ຮູ້ວ່າອັນເຟສບຸກມັນຮູ້ຈັ່ງໃດວ່າທິບຢາກໄດ້ນະພີ່ນ້ອງ. ມື້ນັ້ນນັ້ນ ທິບຄຶດເລື່ອງນ້ຳຝົນຫັ້ນແຫຼະ ແບບວ່າ ໂອ້ຍ ມັນລຳບາກແຮງອີ່ຫຼີ ແບບວ່າຝົນຕົກມາແລ້ວບໍ່ເຫັນທາງເລີຍໄດ໋ຫັ້ນນະ ມັນຕົກແຮງໆ ເນາະ ແບບເວລາເຮົາປັດເຮົາຫຍັງມັນຢາກມົວ. ທີນີ້ແບບບັດກັບມາເຮືອນ ເພາະວ່າມາຫຼິ້ນເຟສ ພັດວ່າອັນເຫັນເຂົາໂຄສະນານ້ຳຢາເຄືອບກະຈົກ ແລ້ວພໍດີມື້ນັ້ນທິບໄປໄທ ທິບກະເລີຍໄປຊື້ຢູ່ຮ້ານ ຢູ່ບ່ອນອັນງານມື້ນັ້ນພີ່ນ້ອງ ໜ້າຈະ 180 ບາດວ່າ ທີ່ທິບຊື້ມາ ມັນຈະມີສອງຂວດເນາະ ຂວດໜຶ່ງເຄືອບ ຂວດໜຶ່ງຫັ້ນໃສ່ກັບນ້ຳຢາລ້າງແວ່ນ ນ້ຳຢາລ້າງກະຈົກຫັ້ນແຫຼະພີ່ນ້ອງ ແຕ່ວ່າທິບຍັງບໍ່ໄດ້ໃສ່ໂຕນັ້ນ. ມື້ນີ້ໄປລ້າງລົດກະເລີຍແບບໃຫ້ເຈົ້າຂອງຮ້ານໃສ່ໃຫ້ພ້ອມເລີຍ ເພາະວ່າເວລາເຮົາຊິໃສ່ນະ ມັນຕ້ອງລ້າງລົດ ຕ້ອງທຳຄວາມສະອາດກະຈົກບໍ ກະຈົກນຳ. ທິບກະເລີຍເອົາໄປຕອນລ້າງລົດຫັ້ນແຫຼະ ເພາະວ່າຖ້າຂີ່ອອກມາເຮືອນແລ້ວກະຈຶ່ງມາໃສ່ ຈັກໜ້ອຍມັນກະຝຸ່ນເກາະຝຸ່ນຫຍັງ ມັນກະຊິອັນບໍ່ດີເນາະ. ທິບກະລ້າງແລ້ວກະໃຫ້ເຂົາເຈົ້າໃສ່ເລີຍ ແຕ່ນ້ຳຢານະຍັງເຫຼືອມາຢູ່ເດ້ ເຂົາບໍ່ໄດ້ໃສ່ໝົດ. ເຂົາບອກວ່າຄັນເຮົາໃສ່ຫຼາຍໃສ່ເບິດຫັ້ນນະ ມັນກະບໍ່ໄດ້ມີປະໂຫຍດຫຍັງ ເພາະວ່າອັນໂຕນີ້ມັນສາມາດໃສ່ໄດ້ຫຼາຍເທື່ອ ໃສ່ສ່ຳນີ້ມັນກະທົ່ວແລ້ວ ມັນກະພໍດີແລ້ວ. ກະເຈົ້າຂອງຮ້ານບອກທິບວ່າໃຫ້ປະໄວ້ປະມານ 10 ນາທີເນາະ ແຕ່ວ່າຕອນໄປລ້າງນະ ທິບບໍ່ໄດ້ບອກເຂົາ ມີແຕ່ບອກໃຫ້ເບິ່ງຄູ່ມືໃນດ້ານຫຼັງທີ່ອັນເຂົາແນະນຳວິທີໃຊ້ເນາະ. ມັນກະຄ້າຍໆຄືທີ່ພີ່ຄົນນັ້ນບອກຫັ້ນນະ ແຕ່ວ່າໄວ້ຈັກນາທີເຮົາບໍ່ຮູ້ ແຕ່ວ່າທິບບໍ່ໄດ້ອ່ານໝົດ ແຕ່ວ່າເຂົາວ່າປະໄວ້ປະມານ 2 ນາທີເນາະ ແລ້ວເຂົາກະເຊັດອອກ. ກະຫຼັງຈາກນັ້ນທິບກະຈ່າຍເງິນແລ້ວກະອອກມາພີ່ນ້ອງ ໄປຊື້ອັນເຂົ້າຈີ່ສະຫວັນມາຝາກເດັກໆ. ທິບກະຂີ່ລົດອອກມາ ທິບກະເບິ່ງເດ້ ມັນໄດ້ຜົນອີ່ຫຼີ ແບບພີ່ນ້ອງ ເວລາຝົນຕົກຫັ້ນນະ ນ້ຳຝົນນະມັນຊິໄຫຼລົງເນາະ ບາງອັນກະໄຫຼລົງ ບາງອັນກະໄຫຼຂຶ້ນ ແບບວ່າເວລາເຮົາແລ່ນລົດແລ້ວ ລົມມັນຊິຕີມາທາງຫຼັງແມ່ນບໍ່ ມັນກະຊິເມີນຫັ້ນເດ້ພີ່ນ້ອງ. ບາງອັນມັນຢູ່ເທິງໆ ມັນກະຊິໄຫຼຂຶ້ນຫົວພີ້ ບາງໂຕຢູ່ລຸ່ມມັນກະແຮງໂນ້ມຖ່ວງມັນລົງໄປທາງລຸ່ມ ມັນກະຊິໄຫຼລົງລຸ່ມຈັ່ງຊີ້ນະພີ່ນ້ອງ. ທິບວ່າກະຄັກດີເນາະ ແລ້ວທິບກະບໍ່ໄດ້ໃສ່ປັດແວ່ນເລີຍເດ້ພີ່ນ້ອງ. ທິບກະອັນຂີ່ລົດມາປົກກະຕິ ກະບໍ່ໄດ້ໃສ່ອັນປັດນ້ຳຝົນເລີຍນະ ເບິ່ງປານນັ້ນລະມັນກະໄຫຼອອກໝົດຫັ້ນນະ. ມັນກະໂຕໃດທີ່ມັນເກາະ ມັນກະຈະເກາະເປັນຈຸດໆ ມັນຈະບໍ່ໄດ້ທົ່ວໝົດເລີຍນະພີ່ນ້ອງ ມັນກະຊິເປັນກ້ອນເປັນກ້ອນຢູ່. ທີ່ວ່າບໍ່ເຄີຍໃສ່ຈັກເທື່ອ ລອງໃສ່ເບິ່ງກະໂອເຄຢູ່ເດ້ ແຕ່ບໍ່ໄດ້ຈື່ຍີ່ຫໍ້ດອກພີ່ນ້ອງ. ອັນນີ້ມັນໜ້າຈະຫາຊື້ບໍ່ຍາກເນາະ ທົ່ວໄປ. ຫຼັງຈາກນັ້ນກະມາຮອດເຮືອນພີ່ນ້ອງ ມາຮອດເຮືອນໜ້າຈະປະມານປາຍ 3 ໂມງແຫຼະພີ່ນ້ອງ. ພໍດີອັນເອື້ອຍອອກມື້ວານເພິ່ນຊວນທິບກິນເຂົ້າປຸ້ນ ມື້ນີ້ເພິ່ນມາເຮືອນ ແລ້ວເພິ່ນຊວນທິບກິນເຂົ້າປຸ້ນມື້ວານນີ້ ອັນວ່າຖ້າແມ່ນຢູ່ເຮືອນວ່າງແລ້ວ ອັນເຮັດເຂົ້າປຸ້ນກິນບໍ່? ບໍ່ໄດ້ແບບຊຸມນຸມກັນຫຼາຍມື້ແລ້ວພີ່ນ້ອງ ທີມງານມາ ແລ້ວທິບກະເລີຍແບບວ່າຊື້ເຂົ້າປຸ້ນມາໃຫ້ເອື້ອຍອອກເຮັດ ມາແລ້ວ ແລ້ວກະໃຫ້ເພິ່ນເຮັດເຂົ້າປຸ້ນ ແລ້ວທິບກະມາກອກຂໍ້ມູນເດ້ ບັດນີ້ຊິເຂົ້າອັນໄທແລ້ວເນາະ ທິບກະມາກອກຂໍ້ມູນພີ່ນ້ອງ. ສີ່ເທື່ອກໍບໍ່ແລ້ວ. ແບບວ່າ ທິບກອກເປັນພາສາອັງກິດເນາະ ແລ້ວກໍບາງອັນກໍແບບ ທິບບໍ່ແນ່ໃຈວ່າໃສ່ຈັ່ງໃດຫັ້ນນະພີ່ນ້ອງ. ທີນີ້ກໍໃສ່ໄປ ແລ້ວກໍເບິ່ງຄລິບເບິ່ງຫຍັງໄປນຳທີ່ເຂົາເຈົ້າເຄີຍໃສ່ ແລ້ວກໍໂທຫາທີມງານຢູທູບເບີແດ່ພີ່ນ້ອງ ຖາມເຂົາເຈົ້າຜູ້ທີ່ເຄີຍໄປ. ທີນີ້ແບບເຮົາພັກໜ້າຈໍມັນໄວ້ ແລ້ວເຮົາມາເບິ່ງຄລິບ ກັບໄປ ອອກແລ້ວເດ້ ແຕ່ໜ້າຈໍນະ ຕ້ອງໄດ້ມາເລີ່ມໃໝ່. ໂອ້ຍ ສາມສີ່ເທື່ອເຮັດທີ່ແບບ ເຮັດປະມານ ແມ່ນປະມານສາມສີ່ເທື່ອ ທີ່ພັກໜ້າຈໍແລ້ວມັນກໍຫາຍໄປຫັ້ນນະ ບໍ່ໄດ້ເຊັບໄວ້ເດ້ ແບບເຮົາບໍ່ທັນໄດ້ແລ້ວ ມັນຈະໃຫ້ເຊັບແຕ່ຕອນແລ້ວຫັ້ນເດ້ພີ່ນ້ອງ. ທີນີ້ກໍແບບໄດ້ເຮັດໃໝ່ ພໍເຮັດອັນນັ້ນແລ້ວປະມານ 5 ໂມງແລງ 5 ໂມງແລງ ຈາກທີ່ມາແຕ່ປະມານ 3 ໂມງເນາະ ຈົນ 5 ໂມງແລງ ບັດຕອນຊິໄປກິນເຂົ້າປຸ້ນ ທີມງານຈົນເມືອໝົດເລີຍພີ່ນ້ອງ. ແມ່ໂຍນມາກັບເອື້ອຍອອກ ເພິ່ນມາເຮັດເຂົ້າປຸ້ນກິນ ເພິ່ນມາຊຸມນຸມກິນແກງໜໍ່ໄມ້ກັນ. ເພິ່ນນັດທິບແຕ່ມື້ວານ ແຕ່ທິບວ່າມື້ນີ້ບໍ່ວ່າງ ແຕ່ວ່າພໍດີວ່າທິບກັບມາແຕ່ແປງລົດໄວເດ້ ທິບກໍເລີຍໂທຫາເພິ່ນ ແຕ່ເພິ່ນພັດພໍດີຢູ່ເຮືອນທິບ ກໍເລີຍແບບເພິ່ນໃຫ້ທິບຊື້ເຄື່ອງມາແຕ່ຕະຫຼາດ ແລ້ວກໍມາເຮັດ. ນັ້ນແຫຼະພີ່ນ້ອງ ບໍ່ໄດ້ເຫັນທີມງານຊ້ຳ ເພາະວ່າມາຮອດເຮືອນແລ້ວ ທິບກໍຍ່າງຂຶ້ນມາເຮືອນແມ່ນ້ອງນິວພີ້ ເຂົາເຈົ້າຢູ່ເຮືອນຄົວນະ. ປ້າ ຍາກເຕີບຢູ່ໄດ໋ພີ່ນ້ອງ ກອກຂໍ້ມູນ ຄົນບໍ່ເປັນນີ້ກໍແຮ່ງແບບງົມທ້າວເນາະ. ກະເທື່ອສອງເທື່ອສາມໄປງ່າຍໆແລ້ວ ເທື່ອແລກເນາະພີ່ນ້ອງ ແລ້ວບໍ່ມີຜູ້ບອກອີກ ມັນກໍງົມໆທ້າວໆໄປ ເປັນພາສາອັງກິດຫັ້ນນະ. ແລ້ວມັນມີບາງຄຳສັບທີ່ແບບ ທີ່ຄຸ້ນເຄີຍ ແຕ່ເຂົາເຈົ້າໃຊ້ກັບໃນສະໜາມບິນນະ ແຕ່ຢ່າງເຊັ່ນ departure departure ກະເວລາເດີນທາງເນາະ ທິບເຄີຍໄດ້ຍິນແຕ່ວ່າ ເວລາອອກເດີນທາງແມ່ນບໍ່? ແຕ່ຢູ່ໃນຟອມນີ້ departure ໂຕນີ້ມັນຈະແປວ່າອອກຈາກນອກປະເທດຈັ່ງຊີ້ນະ ແຕ່ຖ້າແປຕາມໂຕນະ ມັນຈະບໍ່ໄດ້ເປັນຈັ່ງຊັ້ນນະ ທິບກໍເລີຍງົງ ແລ້ວມັນກໍບໍ່ມີພາສາໄທເນາະ. ຕອນທຳອິດກໍຄິດວ່າຕົວເອງເຮັດຜິດບໍ່ ໄປເບິ່ງໃນຄລິບເຂົາພັດວ່າ ວັນທີ່ມາເຖິງ ຢ່າງເຊັ່ນວັນທີ່ເດີນທາງແມ່ນບໍ່? ວັນທີ່ເດີນທາງກັບວັນທີ່ມາເຖິງກຸງເທບນີ້ ເດີນທາງມື້ນີ້ກໍຮອດມື້ນີ້ຈັ່ງຊີ້ນະ. ແຕ່ຕອນທຳອິດຫາທິບກອກຫາຖືກແລ້ວ ທິບວ່າວັນເດີນທາງເຂົ້າກັບວັນເດີນທາງອອກ ແລ້ວທິບກໍໄປໃສ່ຂໍ້ມູນທີ່ພັກໃນໄທແມ່ນບໍ່ ມັນໃສ່ໄດ້ ແຕ່ຕອນນັ້ນຫາມັນອອກຈາກລະບົບຂອງທິບໄປກ່ອນ ແລ້ວກໍເລີຍໄດ້ມາເລີ່ມໃໝ່ ແລ້ວທິບໄປເບິ່ງໃນຄລິບເຂົາພັດໃສ່ວັນທີ່ມາເຖິງກັບວັນທີ່ເດີນທາງນະ ເປັນວັນດຽວກັນ ຢ່າງເຊັ່ນຄືທິບເດີນທາງມື້ນີ້ກໍຮອດກຸງເທບມື້ນີ້ ເຂົາເຈົ້າໃສ່ວັນດຽວກັນຈັ່ງຊີ້ ແຕ່ເວລາທີ່ທິບຈະໄປໃສ່ຂໍ້ມູນທີ່ຢູ່ໃນໄທ ໃສ່ບໍ່ໄດ້ ເຫັນບໍ່? ທິບກໍເລີຍງົງວ່າ ເອະ ຕົກລົງມັນແມ່ນຄວາມໝາຍຕົວໃດຫັ້ນນະ ຊິຊັບຊ້ອນໜ້ອຍໜຶ່ງພີ່ນ້ອງ ແຕ່ວ່າຜ່ານຄັ້ງແລກໄປແລ້ວກໍໂອເຄແລ້ວ ບັດນີ້ເທື່ອສອງເທື່ອສາມໄປກໍໂອເຄແຫຼະ ວິທີກອກຂໍ້ມູນກໍ ຕອນທຳອິດຫັ້ນກໍງົງຢູ່ບ່ອນໜຶ່ງວ່າ ເວລາຄົ້ນຫາຊື່ ແບບຊື່ເຮົາມາຈາກປະເທດໃດຫັ້ນນະ ມັນຈະມີແບບໃຫ້ເລືອກແມ່ນບໍ່? ແລ້ວທິບວ່າ ເອະ ມັນຄືບໍ່ມີແບບພິມ ຄືມາແຕ່ລາວກໍພິມລາວແຫຼະ ໃຫ້ມັນຂຶ້ນມາເລີຍບໍ່ໄດ້ບໍ່ນະ? ທີ່ຈິງອະມັນໄດ້ຢູ່ ແຕ່ວ່າຕອນທຳອິດນະ ທີ່ພິມລາວແລ້ວມັນຂຶ້ນມາເປັນປະເທດລາວນະ ຕົວນັ້ນມັນ ແລ້ວໄປຕິກເອົານະ ມັນບໍ່ຖືກຕົວນັ້ນ ລາວແບບອັນນັ້ນ ຄືພິມຕົວຫຍໍ້ແລ້ວໃຫ້ມັນຂຶ້ນມາແລ້ວຕິກເອົາຈຶ່ງໄດ້ ແຕ່ວ່າແບບທີ່ພິມທຳອິດໃຫ້ມັນຂຶ້ນມາແລ້ວ ທີ່ໄປກົດອັນລາວ LAOS ຕົວນັ້ນມັນຈະບໍ່ຂຶ້ນໃຫ້ຫັ້ນນະ ປະມານນັ້ນ ຕ້ອງພິມ LAO ເທົ່ານັ້ນ ປະມານນັ້ນເນາະ. ມື້ນີ້ກະສຳເລັດພາລະກິດໃນການຕຽມໂຕເຂົ້າໄທ ກໍຄືເອົາລົດໄປເຊັກເພື່ອຄວາມປອດໄພຮຽບຮ້ອຍແລ້ວ ແລ້ວກໍກອກຂໍ້ມູນ ທີ່ ອີ່ຫຍັງເກາະ TDAC ຮຽບຮ້ອຍແລ້ວພີ່ນ້ອງ. ທີ່ເຫຼືອກໍເກັບເຄື່ອງ ຕຽມໂຕ ເຄຍງານ ແລ້ວກໍເດີນທາງແລ້ວບັດນີ້ພີ່ນ້ອງ. ກະສຳລັບມື້ນີ້ກະພາລະກິດປະມານນີ້ພີ່ນ້ອງ. ບໍ່ໄດ້ເຮັດສວນໃນມື້ນີ້ ແລ້ວກໍບໍ່ທັນໄດ້ລົງຄລິບ ເພາະວ່າທິບບໍ່ໄດ້ຢູ່ບ້ານໝົດມື້ ປະມານນີ້ພີ່ນ້ອງ. ມາອັບເດດໃຫ້ພໍ່ແມ່ພີ່ນ້ອງຟັງວ່າຊິໄດ້ເຂົ້າເມືອງໄທແລ້ວ ຊິໄດ້ໄປພັກຜ່ອນແລ້ວເນາະ. ເຂົ້າເມືອງໄທຍາມໃດທີ່ຮູ້ສຶກວ່າຄືແບບໄດ້ໄປພັກຜ່ອນຫັ້ນນະ ຄືແບບໄດ້ໄປແບບບໍ່ໄດ້ຄິດ ບໍ່ໄດ້ອີ່ຫຍັງຫຼາຍ ແບບສະບາຍໆ ຊິວໆ ຊີວິດແຕ່ລະມື້ບໍ່ໄດ້ເຮັດຫຍັງ ມີແຕ່ເລາະກິນກັບເລາະທ່ຽວຫັ້ນນະພີ່ນ້ອງ. ຖືວ່າເປັນການພັກຜ່ອນໄປໃນໂຕ. ປະມານນັ້ນພີ່ນ້ອງ. ເວລາຢູ່ບ້ານກະລຸຍງານເຕັມທີ່ນັ້ນເອງ. ນີ້ກະມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ຮັບຮູ້ຮັບຊາບນຳກັນເນາະ. ແລ້ວກະມີຂ່າວດີອີກຂ່າວໜຶ່ງມາແຈ້ງພີ່ນ້ອງ ກໍລະນີຂອງນ້ອງ ຊື່ລາວຫຍັງນໍ ລາວທິບກະບໍ່ຈື່ ທີ່ລາວຕາມຫາພໍ່ຢູ່ໂຄລາດນະ ເພາະໜ້າຈະຊື່ໄພ ອັນສັນນີ້ແຫຼະເນາະ ພໍ່ລາວທີ່ຕາມຢູ່ໄທນະ. ຕອນນັ້ນ FC ແນະນຳໃຫ້ທິບນະສົ່ງເລື່ອງໄປຫາເພັດອີເຕີອີຈັນແມ່ນບໍ່? ແລ້ວກະກໍລະນີຂອງນ້ອງທີ່ຕາມຫາພໍ່ຢູ່ລາດບູລີ FC ກໍແນະນຳໃຫ້ສົ່ງໄປແມ່ນບໍ່ພີ່ນ້ອງ? ກະທິບກໍໄດ້ສົ່ງໄປເນາະ. ກະທີ່ຫຼັງຈາກນັ້ນກໍງຽບໄປເລີຍ ເພິ່ນກໍບໍ່ໄດ້ຕອບມາ. ແຕ່ວ່າມື້ນີ້ຫາເພິ່ນຕອບມາແລ້ວເດ້ພີ່ນ້ອງ. ແລ້ວທິບກະ ເພິ່ນຂໍອັນຂໍ້ມູນຕິດຕໍ່ນ້ອງເຂົາເນາະ. ທິບກໍເລີຍວ່າອັນເຄສທີສອງຫາທິບຕາມເຈີແລ້ວ ຍັງແຕ່ເຄສໜຶ່ງ ກໍຄືເຄສໂຄລາດຫັ້ນຍັງເນາະ. ແລ້ວອັນເພິ່ນກໍເລີຍເອົາເຄສນັ້ນ ແລ້ວທິບກໍສົ່ງເຟສໄປໃຫ້ ແຕ່ເພິ່ນເອົາຂໍ້ມູນທີ່ຢູ່ ເອົາອັນເບີໂທຕິດຕໍ່ ທິບກໍສົ່ງເບີໂທຕິດຕໍ່ໄປໃຫ້ ແລ້ວທິບກໍແຈ້ງເຈົ້າຂອງເຄສໄປລຽບຮ້ອຍແລ້ວວ່າ ອັນອີເຕີອີຈັນອາດຈະຕິດຕໍ່ຫານະພີ່ນ້ອງ. ກະລໍຟັງຂ່າວ ລໍຟັງອັບເດດນຳກັນວ່າຊິເປັນຈັ່ງໃດ ຊິຕາມເຈີຫຼືບໍ່ພີ່ນ້ອງ ຊິມີຄວາມຄືບໜ້າຈັ່ງໃດ ທິບກະຊິມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ຮັບຮູ້ນຳ ຮັບຟັງນຳກັນເນາະ FC ທີ່ວ່າຕິດຕາມລໍລຸ້ນຢູ່ພີ່ນ້ອງ. ລູກຄຶ່ງໄທລາວຕາມຫາພໍ່ຢູ່ເມືອງໄທ ປະມານນັ້ນພີ່ນ້ອງ. ອັນນີ້ກໍຄືສຳລັບຄວາມຄືບໜ້າໃນການຕາມຫາຍາດຊ່ວຍເຄສນີ້ເນາະ. ທິບກໍໄດ້ຕິດຕໍ່ໄປຫາເພິ່ນແລ້ວ ແລ້ວເພິ່ນກໍໄດ້ຕອບຮັບກັບມາແລ້ວພີ່ນ້ອງ. ກໍຂອບຄຸນພໍ່ແມ່ພີ່ນ້ອງຫຼາຍໆທີ່ຄອຍແນະນຳຊ່ອງທາງ ຫຼືວ່າແນະນຳໃນການເຮັດວຽກເຮັດງານຂອງທິບເນາະ. ເຫັນຟ້າເຫຼື້ອມມາພີ່ນ້ອງ. ສຳລັບຕອນນີ້ທິບກໍຂໍຕົວລາໄປກິນເຂົ້າກ່ອນເດີ. ເຈີກັນໃໝ່ໃນຄລິບຕໍ່ໄປ. ຂອບຄຸນຫຼາຍໆທີ່ເປັນກຳລັງໃຈໃຫ້ເອື້ອຍມາ. ສະບາຍດີ.